ຢາກບອກວ່າໃນຍຸກຂອງໂລກ AI ປັດຈຸບັນນີ້ ເຮົາສາມາດປ່ຽນທຸກສິ່ງທຸກຢ່າງຕາມໃຈຂອງເຮົາຄິດໄດ້. ບໍ່ເຊື່ອ ລອງເບິ່ງ. ດຽວເອີ້ນກັບມາກ່ອນ. ແລະ ນີ້ຄືຍຸກຂອງໂລກ AI. ທຸກສິ່ງທີ່ຄິດ, ທຸກສິ່ງທີ່ຝັນ, ທຸກສິ່ງທີ່ຢາກໃຫ້ເປັນ ສາມາດເປັນໄປໄດ້. ເປີດໃຈຍອມຮັບ, ສຶກສາ ແລະ ຮຽນຮູ້, ແລະ ພວກເຮົາກ້າວເຂົ້າສູ່ໂລກ AI ໄປພ້ອມໆກັນ. ພາທອກ ລາຍການທີ່ເວົ້າແບບກົງໄປກົງມາ. ສະບາຍດີ, ຂ້າພະເຈົ້າ ລິຂິດ ດາວມະນີຈັນ ໃນນາມຫົວໜ້າພະແນກດິຈິຕອລສະຕູດິໂອ ແລະ ກໍເປັນໜຶ່ງໃນທີມງານຂອງລາຍການພາທອກຂອງພວກເຮົາ. ມື້ນີ້ມາແປກກັນແດ່ໜ້ອຍໜຶ່ງ ເປັນ EP ພິເສດ, ເຊິ່ງວ່າຂ້າພະເຈົ້າຈະມາແນະນຳເຄື່ອງມືໃໝ່ກ່ຽວກັບ AI ທີ່ຈະມາຊ່ວຍໃຫ້ພວກເຮົາປະຢັດເວລາ, ປະຢັດຕົ້ນທຶນ ແລະ ທີ່ສຳຄັນງ່າຍໆພຽງປາຍນິ້ວສຳຜັດ. ຊີວິດເຮົາຊິງ່າຍຂຶ້ນ, ໂດຍສະເພາະແມ່ນເອົາໃຈສາຍຮູບພາບ ຫຼືວ່າສາຍຕັດຕໍ່ວິດີໂອ. ນີ້ ບອກໄດ້ເລີຍວ່ານີ້ມັນຄືສຸດຍອດອີ່ຫຼີ. ເຮົາຊິມາແນະນຳເຄັດບໍ່ລັບເລັກໆນ້ອຍໆ ໃນການນຳໃຊ້ສາມເຄື່ອງມື AI. ເຮົາມາເລີ່ມກັນທີ່ເຄື່ອງມືທຳອິດທີ່ຫຼາຍຄົນກຳລັງເຮຮາ ຫຼືວ່າຮືຮາຢູ່ໃນໂລກຂອງໂຊຊຽວ ໃນຝັ່ງຂອງ AI ໂດຍສະເພາະກໍແມ່ນທາງຝັ່ງຂອງ ChatGPT ແລະ ມີອີກໜຶ່ງຟັງຊັນທີ່ໜ້າສົນໃຈ ທີ່ສາມາດເອົາໄປນຳໃຊ້ເປັນສະຕໍຣີບອດໄດ້. ໂອ້ ມັນງ່າຍປານນັ້ນ! ນັ້ນກໍຄື ChatGPT ຟັງຊັນ CapCut. ນີ້ ການນຳໃຊ້ພຽງແຕ່ທ່ານເຂົ້າໄປທີ່ໜ້າຕ່າງຂອງ ChatGPT ລົງທະບຽນຢ່າງຮຽບຮ້ອຍແລ້ວ, ແລ້ວກໍເຂົ້າໄປທີ່ສຳຫຼວດ GPT. ຫຼັງຈາກນັ້ນເຮົາກໍມາກົດຄຳວ່າ CapCut ປຶບ ຂຶ້ນມາຕົວທຳອິດ ແລ້ວເຮົາກົດເອົາເລີຍເດີ CapCut Video GPT ກົດເຂົ້າໄປປຶບ ຫຼັງຈາກນັ້ນກໍຈະມາຢູ່ໃນໜ້າຕ່າງຂອງເລີ່ມຂັ້ນຕອນໃນການທີ່ຈະເຮັດເປັນຄລິບສະຕໍຣີບອດ. ແລ້ວກໍເຮົາຕ້ອງມາເລືອກເອົາວ່າເຮົາຢາກຈະເລືອກເອົາທອບປິກຢູ່ແບບໃດ. ຄືຕົວນີ້ທີມງານເຮົາເລືອກໄປທາງຂອງທອບປິກງ່າຍໆ ສາມສິ່ງເນາະ ທີ່ເຮົາສາມາດເຮັດໄດ້ເພື່ອສຸຂະພາບຂອງພວກເຮົາ ຄືຈັ່ງຊີ້. ຫຼັງຈາກນັ້ນກົດເຂົ້າໄປບ່ອນຄຳວ່າ View the AI Video ລໍຖ້າບຶດໜຶ່ງ CapCut ຈະເຈເນີເຣດ ແລ້ວເດ້ງເຂົ້າໄປທີ່ບຣາວເຊີຂອງ CapCut. Maintaining a healthy life requires three key habits. First, prioritize a balanced diet with plenty of fruits, vegetables, and whole grains while staying hydrated. ທຸກທ່ານລອງມາເລື່ອນໆເບິ່ງເນາະ. ໃນນີ້ອັນທີ່ເຫັນກ່ອນໝູ່ເລີຍແມ່ນ ໜຶ່ງ ຄືຊັບໄທໂທິລ, ສອງ ແມ່ນສຽງພາກ, ສາມ ຊາວລອດພື້ນ ຫຼືວ່າສຽງລອດພື້ນໃຫ້ກັບເຮົາ. ແຕ່ວ່າບໍ່ຕ້ອງຕົກໃຈເນາະ ທີ່ວ່າຟຸດເທດເປັນຫຍັງຄືມັນເປັນສີດຳ. ນັ້ນກໍໝາຍຄວາມວ່າເຮົາສາມາດເລືອກເອົາຟຸດເທດຕ່າງໆໄດ້ຢູ່ໃນຄັງຂອງ CapCut. ເຮົາກົດເຂົ້າໄປທີ່ອົງປະກອບລວມເນາະ. ຫຼັງຈາກກົດອົງປະກອບລວມແລ້ວນີ້ ເຮົາກໍເຂົ້າໄປທີ່ແວ່ນຂະຫຍາຍ ແລ້ວກໍພິມວ່າເຮົາຢາກໄດ້ແບບໃດ. ຢ່າງເຊັ່ນວ່າ healthy ເຮົາກໍພິມວ່າ healthy ປຶບ ແລ້ວເຮົາກໍມາທີ່ stock video. ໂອ້ ມັນກໍມີທັງໝາກໄມ້ ມີທັງການອອກກຳລັງກາຍ ມີສັດ ມັນມີຄົບເລີຍເວີຍ. ເຮົາກໍເລືອກເອົາເນາະ ຊີນໃດທີ່ມັນເໝາະສົມກັບຊັບໄທໂທິລຂອງເຮົາ ຫຼືວ່າເນື້ອເລື່ອງຂອງເຮົາ ໃຫ້ມັນເໝາະສົມກັນ. ເຮົາກໍເລືອກໆເອົາເບິ່ງ ຕົວໃດບໍ່ພໍໃຈ ມັນສັ້ນມັນຍາວ ເຮົາກໍຕັດອອກຕື່ມເຂົ້າ. ແລ້ວເຮົາກໍມາປັບຄວາມສັ້ນຄວາມຍາວ ສຽງຖືກຕ້ອງບໍ່ ຕົງກັບຈັງຫວະຂອງວິດີໂອບໍ່. ເຮົາກໍມາຫຍັບຊ້າຍຫຍັບຂວາ. ນີ້ ສຳເລັດ. Or strength training to keep your body strong and active. Third, ensure quality sleep by maintaining a consistent sleep schedule and managing stress effectively. These three essential habits contribute to overall well-being and longevity. ຫຼັງຈາກທີ່ເຮົາມາກວດເບິ່ງອີກຮອບສຸດທ້າຍແລ້ວ ຖ້າຫາກວ່າມັກລະ ເຮົາກໍມີແຕ່ມາ export ແລ້ວກໍປ່ຽນຊື່ ເຊບໄຟລ໌ ເອົາໄປນຳໃຊ້ໄດ້ເລີຍ. ສະຕໍຣີບອດອີ່ຫຍັງມັນຊິງ່າຍຂະໜາດນີ້? ນີ້ແຫຼະຄືຄວາມງ່າຍໃນຍຸກຂອງ AI ພຽງປາຍນິ້ວສຳຜັດ. ສາຍວິດີໂອຫ້າມພາດກັບຟັງຊັນຂອງ ChatGPT CapCut. ແລ້ວບັດນີ້ເຮົາລອງມາເບິ່ງອີກໜຶ່ງເຄື່ອງມື Runway. ອັນນີ້ຕ້ອງບອກວ່າໃນເມື່ອກ່ອນຖ້າເວົ້າເຖິງສະຕູດິໂອເນາະ ຖ້າເຮົາຢາກຖ່າຍສາກຂຽວ ໂອ້ ມັນຈັດແສງອີ່ຫຍັງຍາກ ໃຊ້ຕົ້ນທຶນ ໃຊ້ຫ້ອງ ໃຊ້ນັ້ນໃຊ້ນີ້ ແຕ່ດຽວນີ້ງ່າຍ ພຽງແຕ່ທ່ານນຳໃຊ້ຟັງຊັນ AI ຂອງ runway.com. ງ່າຍໆ ເຂົ້າໄປທີ່ Google ແລ້ວເສີດຄຳວ່າ runway.com ແລ້ວກໍເຮົາເລືອກຕົວທຳອິດເລີຍເນາະ. ເຂົ້າມາກໍຈະເປັນໜ້າຕ່າງຂອງ Runway ແລ້ວເຮົາກໍກົດທີ່ Get Started ເນາະ ແລ້ວກໍສະໝັກລົງທະບຽນໃຫ້ຮຽບຮ້ອຍ ເປັນ Gmail ເປັນ Hotmail ຕ່າງໆ. ຫຼັງຈາກເຮົາສະໝັກແລ້ວ ເຂົ້າໄປໜ້າຕ່າງຂອງ Runway ຮຽບຮ້ອຍແລ້ວເນາະ ເຮົາກໍມາທີ່ Video Editor Project ນີ້. ຫຼັງຈາກເຮົາກົດເຂົ້າໄປ ແລ້ວເຮົາກໍກົດໄປທີ່ New Project ຢູ່ດ້ານຂວາມື ເພື່ອທີ່ເຮົາຈະ insert ເອົາວິດີໂອທີ່ເຮົາຢາກຈະເຈາະສາກຂຽວອັບໂຫຼດເຂົ້າໄປເນາະ. ຫຼັງຈາກອັບໂຫຼດເຂົ້າໄປຮຽບຮ້ອຍແລ້ວ ກໍຄີບເອົາວິດີໂອດັ່ງກ່າວນັ້ນລົງເຂົ້າມາໃນແທັບທາງດ້ານລຸ່ມ ເພື່ອທີ່ຈະເຂົ້າມາສູ່ຂະບວນການການມາກຕົວລະຄອນເນາະ ວ່າເຮົາຢາກເອົາຕົວລະຄອນໃດໄວ້. ຄືໃນເຟຣມນີ້ແມ່ນເຮົາຢາກໃຫ້ຄົນເນາະ ເຮົາຢາກມາກຄົນໄວ້ ຫຼືວ່າແມ່ແບບເຮົາ ເຮົາກະກົດໄປທີ່ບ່ອນຄົນຢູ່ ກົດຕິກເຂົ້າໄປປຶບ ມັນກໍຈະຂຶ້ນແທັບສີຂຽວຂຶ້ນມາ. ເຮົາຕ້ອງກວດເບິ່ງວ່າມັນຄົບແລ້ວບໍ່ ຖ້າຍັງຢູ່ຈຸດໃດ ເຮົາກໍນຳໄປຄລິກໃສ່ອີກບາດໜຶ່ງປຶບ ຖືວ່າສຳເລັດແລ້ວເນາະ. ຫຼັງຈາກນັ້ນ ຂັ້ນຕອນຕໍ່ໄປ ເຮົາຕ້ອງມາກົດພຣີວິວເບິ່ງ ເພື່ອກວດຄືນມູບເມັນ ຫຼືວ່າການເໜັງຂອງແມ່ແບບເຮົາ ມັນມີຈຸດໃດຫຼຸດບໍ່ ຫຼືວ່າເນາະ ເພື່ອທີ່ຈະມາກັດເອົາສະເພາະແມ່ແບບເຮົາ. ຖ້າຫາກວ່າຈຸດໃດທີ່ວ່າຍັງບໍ່ໄດ້ ເຮົາກະກົດອີກໄດ້ເນາະ ເຮົາກະເອົາເມົາສ໌ໄປຄລິກໃສ່ອີກບາດໜຶ່ງ ກໍຈະເປັນການມາກແມ່ແບບເຮົາອີກນະ. ຫຼັງຈາກເຮົາກວດຕັ້ງແຕ່ຕົ້ນຈົນທ້າຍແລ້ວ ເຮົາກໍມາກົດທີ່ປຸ່ມຂອງເອັກສະພອດ. ຫຼັງຈາກທີ່ເຮົາເອັກສະພອດຮຽບຮ້ອຍແລ້ວ ຕໍ່ຈາກນີ້ວິດີໂອກໍຈະຂຶ້ນມາໃນໂຊນຂອງທາງດ້ານຊ້າຍວ່າເຮົາຄຣີເອດເປັນທີ່ຮຽບຮ້ອຍ ແລ້ວກໍດາວໂຫຼດອອກໄປນຳໃຊ້ໃນແອັບຕໍ່ໆໄປໄດ້. ບັດນີ້ຫຼັງຈາກທີ່ເຮົາໄດ້ແມ່ແບບຫຼຸດອອກມາຈາກພື້ນສີຂຽວແລ້ວ ຕໍ່ໄປແມ່ນຫຍັງ? ແອັບທີ່ດັງທີ່ສຸດເນາະໃນຕອນນີ້ ແຄບຄັດ. ຂັ້ນຕອນເນາະ ໂຍນເຂົ້າໄປທີ່ແຄບຄັດຮຽບຮ້ອຍແລ້ວ. ເວລາທີ່ເຮົາໂຍນເຂົ້າແຄບຄັດ ຢ່າລືມ ເຮົາຕ້ອງເອົາວິດີໂອແມ່ແບບເຂົ້າໄປນຳ ແລ້ວກະເອົາວິດີໂອທີ່ເຮົາເຈາະສາກຫຼັງເປັນກຣີນສະກຣີນ ຫຼືວ່າເປັນສາກຂຽວເຂົ້າໄປນຳ ເພາະວ່າເຮົາຈະມານຳໃຊ້ເຄື່ອງມືຂອງແຄບຄັດໃນການທີ່ຈະມາ ເຂົາເອີ້ນວ່າຣີມູຟແບັກກຣາວອອກ ແລະໃຫ້ກາຍເປັນແມ່ແບບສອງອັນທັບກັນຢູ່. ຢູ່ໃນໜ້າຕ່າງຂອງຄອມພິວເຕີເອງເນາະ ທາງຝັ່ງຂອງແຄບຄັດນີ້ແມ່ນເຮົາຈະມີແທັບເທິງແທັບລຸ່ມ. ຖ້າແທັບເທິງສຸດກໍຄືຊີນໜຶ່ງ ຫຼືຊີນທຳອິດ, ຕໍ່ມາກໍເປັນແທັບຕໍ່ໆໄປ ຫຼືວ່າຊີນຕໍ່ໆໄປຂອງເຮົາ. ຫຼັງຈາກນັ້ນເຮົາກໍມາເລືອກເອົາແທັບເທິງສຸດ ກໍຄືແທັບທີ່ເປັນກຣີນສະກຣີນ ແລ້ວເຂົ້າໄປທີ່ວິດີໂອ ແລ້ວເຂົ້າໄປທີ່ຣີມູຟແບັກກຣາວ ແລ້ວກໍກົດເຂົ້າໄປທີ່ໂຄຣມາຄີ ແລ້ວເຮົາກໍຕິກໃສ່ບ່ອນບິກ ແລ້ວເອົາບິກມາຈ້ຳໃສ່ສີຂຽວ. ເທົ່ານັ້ນ ຖືວ່າສາກຂຽວຖືກເຈາະອອກໄປຮຽບຮ້ອຍ ແລະຕອນນີ້ແມ່ແບບຊ້ອນກັນສອງຄົນ ເຫຼືອແຕ່ລໍຖ້າຂັ້ນຕອນຕໍ່ໄປ. ເຮົາມາເພີ່ມສາກຫຼັງ ໂດຍກົດເຂົ້າໄປທີ່ໄລບຣາຣີ ແລະເຂົ້າໄປທີ່ເທຣນດິງ ແລ້ວກໍເຂົ້າໄປທີ່ບ່ອນເສີດ. ເຮົາຈະເລືອກເອົາຫຍັງມາເປັນສາກຫຼັງເຮົາ ເຮົາສາມາດເສີດໄດ້. ຖ້າວ່າມັກທະເລກະພິມຄຳວ່າຊີເຂົ້າໄປ, ຖ້າວ່າມັກເປັນດິຈິຕອລກະພິມຄຳວ່າເປັນ ແລ້ວແຕ່ເຮົາຢາກໄດ້ເນາະ ກ່ຽວກັບຫົວຂໍ້ອີ່ຫຍັງ ຫຼືວ່າເອຟເຟັກຫຍັງທີ່ເຮົາຢາກຈະຍັດເຂົ້າໄປ. ທີມງານເຮົາເລືອກເປັນເທັກໂນໂລຢີປຶບ ຫຼັງຈາກນັ້ນເລືອກເອົາແບັກກຣາວທີ່ເຮົາມັກແລ້ວ ແລ້ວເຮົາກໍຄີບເຂົ້າມາໃສ່ໃນແທັບທີສອງນະ ປຶບ ຈາກນັ້ນເຮົາກໍມາຫຍັບຊ້າຍຍ້າຍຂວາ. ຖ້າຫາກວ່າເຮົາຢາກເຮັດຊີນ ບາງຊີນເຮົາເຮັດເປັນດີດນິ້ວ ປ່ຽນສາກຫຼັງເຮົາຄືຈັ່ງຊີ້ ປຶບ ໃນແມ່ແບບເຮົາມີການດີດນິ້ວເພື່ອປ່ຽນສາກຫຼັງອີກ. ນີ້ແຫຼະຄືຄວາມທັນສະໄໝອະ. ເອົາເປັນວ່າດຽວຫຼັງຈາກເຮົາມາຫຍັບຊ້າຍຫຍັບຂວາ ໃສ່ເພງ ໃສ່ເອຟເຟັກທຸກຢ່າງໃຫ້ມັນລົງໂຕແລ້ວ ເຮົາໄປເບິ່ງຕົວຢ່າງນຳກັນ. ຢາກບອກວ່າໃນຍຸກຂອງໂລກເອໄອປັດຈຸບັນນີ້ ເຮົາສາມາດປ່ຽນທຸກສິ່ງທຸກຢ່າງຕາມໃຈຂອງເຮົາຄິດໄດ້. ບໍ່ເຊື່ອ ລອງເບິ່ງ. ດຽວເອີ້ນກັບມາກ່ອນ. ແລະນີ້ຄືຍຸກຂອງໂລກເອໄອ, ທຸກສິ່ງທີ່ຄິດ, ທຸກສິ່ງທີ່ຝັນ, ທຸກສິ່ງທີ່ຢາກໃຫ້ເປັນ ສາມາດເປັນໄປໄດ້. ເປີດໃຈຍອມຮັບ, ສຶກສາ ແລະ ຮຽນຮູ້ ແລະ ພວກເຮົາກ້າວເຂົ້າສູ່ໂລກເອໄອໄປພ້ອມໆກັນ. ແລະນີ້ຄືຣັນເວແຄບຄັດ ອີກໜຶ່ງເຄື່ອງມືທີ່ເຮົາຢາກເວົ້າເຖິງ ແລະນີ້ຄືຄວາມທັນສະໄໝໃນຍຸກປັດຈຸບັນນີ້ ປະຢັດເວລາ ປະຢັດເງິນ. ແຕ່ວ່າກະແນ່ນອນວ່າຖ້າຫາກວ່າເຮົາຢາກເລືອກເອົາຟັງຊັນທີ່ມັນມືອາຊີບຫຼາຍກວ່ານີ້ ມັນເພີເຟັກຫຼາຍກວ່ານີ້ ເຮົາກະເລືອກເອົາໂຕເສຍເງິນ ອາດຈະເປັນເສຍລາຍເດືອນ 3 ເດືອນ 6 ເດືອນ ຫຼື 1 ປີ ກະແລ້ວແຕ່ໃຫ້ມັນເໝາະສົມກັບວຽກງານຂອງທ່ານເນາະ. ກະສາມາດເລືອກໄປນຳໃຊ້ລອງຫຼິ້ນເບິ່ງກັນໄດ້. ມັນງ່າຍ ສະດວກສະບາຍ. ອີກໜຶ່ງເຄື່ອງມືຈາກເອໄອທີ່ເຮົາຢາກມາເວົ້າເຖິງນັ້ນກໍຄືຣັນເວ. ດຽວເຮົາມາຕໍ່ກັນທີ່ອີກໜຶ່ງເຄື່ອງມືເອໄອ ເຄື່ອງມືທີສາມທີ່ເຮົາຈະມາເວົ້າສຳລັບໃນອີພີພິເສດນີ້ ນັ້ນກໍຄືເຮເຈັນ. ທຸກທ່ານ ເຮເຈັນເມື່ອກ່ອນເຮົາເຄີຍເຫັນເນາະວ່າບາງເທື່ອນັ່ງຢູ່ດີໆນີ້ ເວົ້າພາສາລາວຢູ່ດີໆ ເວົ້າເປັນພາສາຝຣັ່ງ. Ça va bien. Bienvenue à tous dans cette émission de talk show qui s'adresse aux Laotiens. ເວົ້າເປັນພາສາຍີ່ປຸ່ນ. 元気です。ラオスの人々のための音。 ເວົ້າເປັນພາສາຈີນໄດ້. 你好，欢迎收看这个节目。 ເອໄອມັນທັນສະໄໝ ເຮເຈັນສາມາດເຮັດໄດ້. ເຮົາຈະມາແນະນຳອີກໜຶ່ງຟັງຊັນຈາກເອໄອຂອງເຮເຈັນ. ງ່າຍໆເນາະ ເຂົ້າມາທີ່ກູໂກເສີດກ່ອນ ແລ້ວກໍພິມຄຳວ່າເຮເຈັນນະ. ຫຼັງຈາກນັ້ນເຮົາກໍມາສະໝັກໃຫ້ມັນຮຽບຮ້ອຍເນາະ ບໍ່ວ່າຊິເປັນທັງຮອດເມວບໍ ຫຼືວ່າຈີເມວ ຫຼືວ່າສະໝັກດ້ວຍເມວຕ່າງໆ. ຫຼັງຈາກເຮົາລົງທະບຽນເຂົ້າມາສະໝັກນຳໃຊ້ຟຣີເປັນທີ່ຮຽບຮ້ອຍແລ້ວ ເຮົາກໍເຂົ້າມາທີ່ຄຣີເອດວິດີໂອເນາະ. ຫຼັງຈາກນັ້ນເຮົາກໍອັບໂຫຼດວິດີໂອຂອງເຮົາທີ່ຢາກຈະ ປ່ຽນສຽງເວົ້າ. ຫຼັງຈາກເຮົາອັບໂຫຼດແລ້ວເນາະ ເຮົາກໍຈະມາເລືອກວ່າພາສາຂອງຕົ້ນແບບເຮົາແມ່ນພາສາຫຍັງນະ. ໃນນີ້ທີມງານເຮົາຊິມີທັງພາສາລາວ ແລ້ວກະເຮົາເຮັດເປັນຕົ້ນແບບ ແບບພາສາປະເທດເພື່ອນບ້ານ ພາສາໄທ ແລ້ວກະເຮົາຢາກໃຫ້ເວົ້າເປັນພາສາຫຍັງ ພາສາຕ່າງປະເທດ. ນີ້ເຮົາລອງເປັນພາສາອັງກິດ ເຮົາກໍເລືອກເອົາພາສາອັງກິດ ແລ້ວຫຼັງຈາກນັ້ນກໍມາເລືອກສຽງເວົ້າວ່າເຮົາຢາກເລືອກປະເພດໃດ. ຫຼັງຈາກນັ້ນເຮົາກໍມາຄລິກເຂົ້າໄປບ່ອນ Enable ແລ້ວກໍຕາມດ້ວຍ Include Caption ແລ້ວກົດທີ່ Submit. ລໍຖ້າປຶດໜຶ່ງ ທາງເບື້ອງເອເຈັນກຳລັງ generate ວິດີໂອຂອງເຮົາຢູ່ ກຳລັງແປວ່າພາສາແມ່ແບບຂອງເຮົາເປັນພາສາປະເທດໃດ ແລະເຮົາຢາກໄດ້ເປັນພາສາປະເທດໃດ. ລໍຖ້າບຶດໜຶ່ງ. ຫຼັງຈາກທີ່ເຮົາ generate ອອກມາຮຽບຮ້ອຍແລ້ວ ເຮົາລອງໄປຟັງນຳກັນ ເອົາເປັນແບບ version ຂອງພາສາຈີນກ່ອນ. 你好，欢迎收看这个节目，旨在为老抓人提供信息。欢迎大家进入这个仅仅是虚拟现实的时代。 ນີ້ lip sync ແມ້ກະທັ່ງສົບເປະ ນ້ຳສຽງຂ້ອນຂ້າງຄ້າຍໆແມ່ແບບເນາະ. ຫຼືວ່າເຮົາລອງໄປຟັງພາສາອັງກິດກັນກ່ອນ ລອງເບິ່ງ. Hello, this is the Pathot program for the Lao people. AI の時代がただの想像から nous entrons dans l'ère de l'IA qui n'était qu'une imagination. ນີ້ລະ ຢາກບອກວ່າຄວາມທັນສະໄໝອະທຸກທ່ານ. ເອເຈັນ ອີກໜຶ່ງ AI ທີ່ທ່ານຢາກຈະນຳສະເໜີເປັນພາສາຕ່າງປະເທດ ບໍ່ວ່າຈະເປັນປະເທດໃດ ສາມາດເລືອກໄດ້. ແຕ່ກໍແນ່ນອນວ່າຟັງຊັນຟຣີກໍມີຈຳກັດພາສາຢູ່ເນາະ, ແຕ່ຖ້າຢາກໄດ້ຫຼາຍໆພາສາ ກໍມີຟັງຊັນເສຍເງິນໃຫ້ເຮົາໄດ້ເລືອກ ລາຍ 1 ເດືອນ 3 ເດືອນ 6 ເດືອນ ຫຼືວ່າ 1 ປີ ຫຼືວ່າເປັນເຄຣດິດຕ່າງໆ ກໍສາມາດເລືອກໄດ້. ແລະນີ້ຄືສາມແອັບ AI ທີ່ພວກເຮົານຳມາເວົ້າ ນຳມາສະເໜີເລັກໆນ້ອຍໆ ໃຫ້ກັບທຸກທ່ານໄດ້ມາອັບເດດໄປພ້ອມໆກັນກັບລາຍການພາທອກຂອງພວກເຮົາໃນ EP ພິເສດນີ້. ຕ້ອງບອກວ່າໃນສາມຟັງຊັນທີ່ພວກເຮົາມານຳສະເໜີ AI ນີ້ກໍມີບາງຈຸດທີ່ແຕກຕ່າງກັນອອກໄປເນາະ, ແຕ່ທັງນີ້ທັງນັ້ນແມ່ນຂຶ້ນກັບໜ້າວຽກ ຫຼືວ່າການໃຊ້ງານຕົວໃດທີ່ເຮົາເອົາໄປໃຊ້ແລ້ວມັນເໝາະສົມ ເຮົາກໍສາມາດເລືອກເອົາໄປນຳໃຊ້ໄດ້. ອັນນີ້ແມ່ນບໍ່ຈຳແນກເນາະ, ເພາະບາງຄົນກໍເດັ່ນທາງດ້ານເອົາໄປນຳໃຊ້ສະເພາະສຽງ, ບາງຄົນເອົາໄປນຳໃຊ້ສະເພາະຮູບພາບ, ເອົາໄປນຳໃຊ້ສະເພາະວິດີໂອ ຈັ່ງຊີ້ ເຮົາກໍໄປເລືອກລູກຫຼິ້ນ ຫຼືວ່າຟັງຊັນຕ່າງໆ ຢູ່ໃນ AI ໂຕອື່ນໆໄດ້ ນອກເໜືອສາມ AI ທີ່ເຮົາເອົາມາເວົ້າໃນ EP ພິເສດສຳລັບໃນມື້ນີ້. ຢ່າລືມ ທ່ານໃດທີ່ວ່າຢາກຈະອັບເດດຂ່າວສານໃໝ່ໆ ບໍ່ວ່າຊິເປັນທາງດ້ານແວດວົງຂອງທຸລະກິດນະ ຫຼືວ່າຊິເປັນຂ່າວສານທາງດ້ານ AI ເທັກໂນໂລຊີ ເຄື່ອງມືທີ່ທັນສະໄໝ ຫຼືການຄ້າຂາຍອື່ນໆ ລາຍການເຮົາຂໍເປັນສື່ກາງເນາະ ສື່ສານເພື່ອຄົນລາວກັບລາຍການພາທອກ. ມື້ນີ້ຂ້າພະເຈົ້າ ລິຂິດ ດາວມະນີຈັນ ຕ້ອງຂໍລາກັນໄປກ່ອນ. ຂໍຝາກທຸກທ່ານກົດໄລ ກົດແຊ ກົດ Subscribe ລາຍການພາທອກຂອງພວກເຮົາໄວ້ແດ່ເດີ ເພື່ອຈະບໍ່ພາດອັບເດດຂໍ້ມູນດີໆແບບນີ້.